ມື້ນີ້ຈອຍກະຊິມາຣີວິວ ມາຫາຂຸດໝາກມັນຕາມລະດູການໃຫ້ທຸກຄົນເບິ່ງເດີ. ເຊິ່ງມື້ນີ້ຈອຍກະຄືຈະມາຣີວິວຫາຂຸດໝາກມັນແກ້ວໃຫ້ທຸກຄົນເບິ່ງເດີ. ໝາກມັນແກ້ວນີ້ກະຄືມັນບໍ່ໄດ້ອອກເອງເດ້ທຸກຄົນ, ເຮົາຕ້ອງໄດ້ປູກເອົາ. ໝາກມັນແກ້ວນີ້ຄືຢູ່ບ້ານຈອຍເຂົາຈະປູກຕາມລະດູການ ຄືປີໜຶ່ງຈະໄດ້ຂຸດເທື່ອໜຶ່ງ ກະຄືຈະປູກຕັ້ງແຕ່ລະດູທີ່ເຮົາເລີ່ມເຮັດນາ ຄືຈະເລີ່ມປູກຕັ້ງແຕ່ເດືອນ 7 ເດືອນ 8 ຫຼັງຈາກເກັບກ່ຽວເຂົ້ານາແລ້ວ ເດືອນ 11 12 ກະພາກັນມາຂຸດແບບນີ້ນະ. ປີໜຶ່ງກະຄືມີເທື່ອໜຶ່ງ ປູກກະຄືແບບບໍ່ໄດ້ປູກຍາກເລີຍ ຄືປູກໂຄດງ່າຍທຸກຄົນ ມີແຕ່ຖາງປ່າ ແລ້ວກະໄປປູກໃສ່ເລີຍ. ຫຼັງຈາກຮອດລະດູມາກະຄືໄດ້ກິນແບບນີ້ລະ. ເປັນຈັ່ງໃດກະກຽມໄປຮັບຊົມຄລິບເຕັມກັນເລີຍເດີ ວ່າຈອຍຂຸດຈັ່ງໃດ ເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະມາຣີວິວໄປຫາຂຸດໝາກມັນແກ້ວໃຫ້ທຸກຄົນເບິ່ງເລີ. ໝາກມັນແກ້ວນີ້ຄືຢູ່ບ້ານຈອຍຈະເອີ້ນແມ່ນໝາກມັນເຜົາເດີທຸກຄົນ, ແລ້ວແຕ່ວ່າບ້ານຜູ້ໃດກະຊິເອີ້ນແບບບໍ່ຄືກັນປະມານນີ້ນະ. ຢູ່ບ້ານຈອຍກະຊິເອີ້ນແມ່ນໝາກມັນເຜົາ, ແຕ່ວ່າພາສາລວມໆສ່ວນຫຼາຍຈອຍເຫັນເຂົາເຈົ້າເອີ້ນມັນແກ້ວ, ຈອຍກະເລີຍເອີ້ນມັນແກ້ວຕາມ. ແຕ່ວ່າຢູ່ບ້ານຈອຍແທ້ເຂົາຈະເອີ້ນມັນເຜົາ. ຫຼັງຈາກນີ້ ຢ່າງແລກເລີຍ ຕ້ອງເດີນທາງອອກຈາກນາເຮົາກ່ອນທຸກຄົນ. ອອກຈາກນາເຮົາແລ້ວກະຕ້ອງຜ່ານແມ່ນ້ຳລຳທານ ແລ້ວກະຜ່ານໄປນາຂອງພີ່ນ້ອງ ແລ້ວກະຜ່ານແມ່ນ້ຳອີກແບບນີ້ທຸກຄົນ. ຢູ່ທາງເຂົ້າຫ້ວຍນີ້ ກະຄືຈະຜ່ານແຕ່ທົ່ງນາ ຜ່ານແຕ່ແມ່ນ້ຳລຳທານຕະຫຼອດ ຄືແບບວ່າ ແບບກັບໄປກັບມາຕະຫຼອດນະທຸກຄົນ, ແບບວ່າບໍ່ແມ່ນກັບໄປກັບມາ ກັບໄປທາງໜ້າຕະຫຼອດ ແຕ່ວ່າທາງມັນຈະຜ່ານແມ່ນ້ຳຊື່ໆ. ອັນນີ້ກະຄືອອກຈາກແມ່ນ້ຳໃຫຍ່ແລ້ວນີ້ ຕໍ່ມາກະຄືກຽມຊິເຂົ້າຫ້ວຍນ້ອຍ ເຂົ້າໃນຫ້ວຍເດີທຸກຄົນ. ເພາະວ່າໝາກມັນທີ່ເຮົາປູກ ມັນປູກຢູ່ໃນຫ້ວຍພຸ້ນ ຫ້ວຍທີ່ເຮົາລ້ຽງໂຕຄວາຍໂຕງົວ. ອັນນີ້ຄືມາຮອດແລ້ວທຸກຄົນ ບ່ອນຖຽງສະໜາມຂອງເຮົາ, ມາຮອດຖຽງສະໜາມບ່ອນພັກອາໄສຂອງເຮົາແລ້ວ ກະຄືຊິພາໄປເບິ່ງສວນໝາກມັນແກ້ວ ເພາະວ່າໄດ້ຍິນຂ່າວບອກວ່າໂຕໝູກິນໝົດມື້. ພໍມາຮອດທຸກຄົນ ໂອ້ ໂຕໝູນະ ໂຕໝູຂອງພີ່ນ້ອງຢູ່ບ້ານນີ້ເດີ ເບິ່ງໂຕໝູໂຄດຫຼາຍ ມາເປັນຜຶ່ງເລີຍ ມາທັງຄອບຄົວເລີຍ ມາກິນໝາກມັນແກ້ວທຸກຄົນ. ໝາກມັນທີ່ເຮົາປູກເອົາໄວ້ ຮອດລະດູການເຮົາຊິມາຂຸດ ສຸດທ້າຍມາໂຕໝູກິນ ເບິ່ງວ່າຈົນເຄືອໝຸ່ນອຸຍປຸຍ ເຄືອໝາກມັນຈົນຕາຍໝົດແລ້ວ. ແລ້ວກະອີກຢ່າງແບບ ເບິ່ງ ໝາກມັນກະຄືອັນນີ້ ໂຕໝູກິນຍັງບໍ່ທັນໝົດ ເພາະວ່າເຮົາມາເຈີມັນກ່ອນ ເຮົາໄລ່ມັນໜີທຸກຄົນ. ເບິ່ງ ໝາກໃຫຍ່ໆ ຄັນໂຕໝູບໍ່ກິນນີ້ຄືຈະໄດ້ຫຼາຍແຮງເລີຍແຫຼະໝາກມັນນີ້. ເພາະວ່າຊ່ວງກ່ອນໜ້ານີ້ຈອຍມາເຫັນດິນສວດຂຶ້ນໂຄດຫຼາຍ ພໍຜ່ານໄປ 4-5 ມື້ກັບມາໂຕໝູມາກິນໃກ້ຊິໝົດແລ້ວ ຄືໂຕໝູມາກິນຕະຫຼອດເລີຍແບບນີ້ນະ. ແລ້ວມາຝັ່ງນີ້ທຸກຄົນ ໄປອີກຝັ່ງໜຶ່ງ ຝັ່ງທາງເນີ ພັດມາພໍດີແມ່ນເຈົ້າຂອງໝູມາຂຸດຖ້າແລ້ວ ເພາະວ່າໂຕໝູເຂົາມາກິນຂອງເຮົາ ແລ້ວເຮົາບໍ່ທັນມາຂຸດແດ່ ກະເລີຍໃຫ້ເຈົ້າຂອງໝູມາຂຸດໃຫ້ເລີຍ ເນື່ອງຈາກວ່າຄັນເຂົາບໍ່ມາຂຸດໃຫ້ ດຽວໂຕໝູເຂົາຊິມາກິນຂອງເຮົາອີກ ເຮົາຊິໃຊ້ເດ້ວ່າຊັ້ນ ກະເລີຍວ່າໃຫ້ເຂົາມາຂຸດໃຫ້ເລີຍ. ເຈົ້າຂອງໝູນີ້ກະບໍ່ແມ່ນຜູ້ໃດຜູ້ອື່ນຜູ້ໄກ ແຕ່ກະແມ່ນພີ່ນ້ອງເຮົານີ້ແຫຼະ ລູກອ້າຍລູກນ້ອງກັນເດ້ທຸກຄົນ. ກະຄືຫຼັງຈາກນີ້ກະຄືເຮົາໄປເບິ່ງໝົດແລ້ວທຸກຄົນ ເຈົ້າຂອງໝູກະຂຸດຢູ່ຝັ່ງທາງເນີພຸ້ນ ສ່ວນຈອຍເອງກະຊິມາຂຸດທາງນີ້ ຈອຍກະຕ້ອງຕັດຖາງເຄືອມັນກ່ອນທຸກຄົນ ແລ້ວກະເອົາໝາກທີ່ໂຕໝູກິນບໍ່ໝົດມື້ກີ້ຫັ້ນມາໃຫ້ເບິ່ງ ກະຄືໝາກໃຫຍ່ແຮງທຸກຄົນ ແລ້ວກະຂຸດຕໍ່ບ່ອນໂຕໝູກຳລັງຈຸດຍັງບໍ່ທັນໄດ້ກິນ ເພາະວ່າຈອຍມາຈອຍກະໄລ່ມັນໜີເລີຍເດ້. ດັ່ງນັ້ນຈອຍກະມາຂຸດທຸກຄົນ. ເບິ່ງແຕ່ລະໝາກນີ້ຄືແບບງາມແຮງ ແລ້ວກະວ່າໝາກໃຫຍ່ບໍ່ ກະບໍ່ໃຫຍ່ປານໃດ ແຕ່ວ່າໝາກນ້ອຍແບບທຳມະດາ ທຳມະດາແລ້ວ ແຕ່ກະຄືຫວານກອບນະທຸກຄົນ ຄືແບບວ່າແຊບແຮງ ເພາະວ່າປີໜຶ່ງຈະໄດ້ຂຸດເທື່ອໜຶ່ງເດີ ໝາກມັນເຜົານີ້ນະ. ຈອຍກະເລີ່ມຂຸດໄປເລື້ອຍໆ ເລື້ອຍໆ ແບບນີ້ທຸກຄົນ ຂຸດຈົນກວ່າມັນຊິໄດ້ ເຮົາກະມາເລາະຫາຂຸດລືມບ່ອນໂຕໝູກິນ ບ່ອນໃດໂຕໝູຍັງບໍ່ທັນໄດ້ກິນ ເຮົາກະໄປຂຸດເອົາ ບ່ອນໃດໂຕໝູກິນແລ້ວກະປ່ອຍມັນໄປ ເພາະວ່າໂຕໝູກິນໝົດແລ້ວ. ແຕ່ວ່າໄປໂຕໝູມັນກະຮູ້ກໍທຸກຄົນ ບ່ອນໃດທີ່ມັນຮູ້ວ່າໝາກຊິໃຫຍ່ນີ້ ໂຕໝູກິນໝົດແລ້ວ ບ່ອນໃດທີ່ໝາກນ້ອຍນີ້ຄືໂຕໝູບໍ່ກິນເລີຍນະ ຄືແບບວ່າມັນບໍ່ຈຸດເລີຍນະ ແບບບ່ອນໃດເຫັນມັນຍັງມີເຄືອໂຕໝູບໍ່ຈຸດນີ້ ເອົາໄປຂຸດໝາກນ້ອຍໆ ບ່ອນໃດໂຕໝູຈຸດນີ້ເບິ່ງໂຄດໝາກໃຫຍ່ເລີຍແບບນີ້ນະ ກະງຶດເດ້ ໂຕໝູມັນກະສະຫຼາດພໍຢູ່ດອກ ຈະວ່າໄປ ກະຄືແບບວ່າຂຸດໄປເລື້ອຍໆ ທຸກຄົນ ໝາກມັນເຜົາກະຄືແບບມີແຕ່ກ້ອນຫີນແດ່ ຂຸດກະຄ່ອນຂ້າງຍາກ ແຕ່ກ້ອນຫີນກະຫຼາຍຄັກເລີຍ ແຕ່ວ່າໝາກມັນນີ້ກະງາມ ໝາກມັນນີ້ກະຄືປູກງ່າຍແຮງນະທຸກຄົນ ດິນມັນກະດິນງາມເດ້ ດິນດຳນະ ຄືແບບວ່າເຂົາຈະເລີ່ມປູກຕັ້ງແຕ່ເລີ່ມເຮົາເຮັດນາ ເຂົາກະຊິເລີ່ມປູກໝາກມັນນີ້ ພໍເກັບກ່ຽວເຂົ້ານາແລ້ວກະຊິໄດ້ເລີ່ມຂຸດເດ້. ຢູ່ບ້ານຈອຍເອີ້ນມັນເຜົາເດີ. ອັນນີ້ຈະແມ່ນໝາກມັນເຜົາທຸກຄົນ ເຮົາກະຂຸດໄປເລື້ອຍໆ ຂຸດໄປດົນສັກພັກໜຶ່ງແລ້ວ ເຮົາກະຮູ້ສຶກວ່າມັນຮູ້ສຶກວ່າລອງຊີມເບິ່ງ ອີກຢ່າງມັນກະຄືວ່າເມື່ອຍແດ່ ກະລອງຊີມເບິ່ງວ່າ ໝາກມັນເຜົານີ້ມັນຈະຫວານບໍ່ ຫຼືວ່າຈະແຊບບໍ່ ແບບນີ້ ກໍເລີຍລອງມາຊີມເບິ່ງທຸກຄົນ. ຊີມກໍໄດ້ຊີມອັນເງືອນໂຕໝູ ກິນບໍ່ໝົດເດີ້ ເພາະວ່າປະໄວ້ກໍຊິເນົ່າ ປະໄວ້ດົນ ກໍເລີຍກິນເລີຍທຸກຄົນ. ກິນເບິ່ງ ໂອ້ໂຫ ມັນກໍຄືກອບແລ້ວກໍຫວານແຮງທຸກຄົນ. ຄືແບບວ່າຊ່ວງກ່ອນໜ້ານີ້ຈອຍເຄີຍມາແລ້ວ ມາຂຸດແລ້ວມາລອງຊີມເບິ່ງ ຄືວ່າຍັງຈາງບໍ່ທັນຫວານ. ພໍມາຊ່ວງນີ້ແລ້ວ ມາຂຸດກິນ ໂອ້ໂຫ ມັນຄືວ່າຫວານໄວແທ້ທຸກຄົນ. ຊ່ວງກ່ອນມັນບໍ່ແມ່ນຍາມມັນບໍ ຄືບໍ່ຫວານແບບນັ້ນ ແຕ່ຊ່ວງນີ້ມັນກໍຄືຫວານແລ້ວ. ຫຼັງຈາກເຮົາກິນໝາກມັນເຜົາແລ້ວ ເຮົາພັກຜ່ອນດີເມື່ອຍແລ້ວ ກໍມາເລາະຫາຂຸດຕໍ່ທຸກຄົນ ຂຸດຕໍ່ຈົນກວ່າມັນຊິໝົດ ເພາະວ່າມື້ນີ້ເຮົາຕ້ອງຂຸດໃຫ້ໝົດເດ້. ຄັນຂຸດບໍ່ໝົດ ດຽວໂຕໝູຊິມາກິນອີກ ມັນກໍຊິໝົດມື້ນີ້ແຫຼະ ເພາະໂຕໝູມັນຫຼາຍໂຕນະ. ເຮົາກໍເລີຍຕ້ອງພາກັນຂຸດໃຫ້ມັນໝົດ ຂຸດໃຫ້ມັນໄດ້ມັນຫຼາຍ ໃຫ້ມັນໝົດໄວ ໃຫ້ມັນໝົດມື້ນີ້ນະທຸກຄົນ. ເພາະວ່າຈັ່ງໃດກໍຕ້ອງຂຸດ ບໍ່ຂຸດປະໄວ້ມື້ອື່ນມາ ໂຕໝູກໍກິນຊິໝົດ. ເພາະວ່າສະນັ້ນເຮົາກໍຕ້ອງຂຸດເອົາໄວ້ ເຮົາເປບໄວ້ບໍ່ໝົດ ເຮົາກໍຕ້ອງເອົາໄວ້ໃນຖຽງສະໜາມບ່ອນທີ່ເຮົາພັກຫັ້ນແຫຼະ ແລ້ວມື້ໃດເຮົາທັນ ເຮົາກໍມາເປບເອົາໄປແບບນີ້ນະທຸກຄົນ. ຕໍ່ມາເຮົາກໍຄືຕັດພາບມາຕອນເຮົາຂຸດແລ້ວ ແລ້ວຢູ່ໃນຝັ່ງທາງນີ້ທຸກຄົນ ຍັງເຫຼືອແຕ່ບາງບ່ອນ ບ່ອນນ້ອຍໆ ໂຕໝູຈຸດບໍ່ໄດ້ ເຮົາຂຸດກໍບໍ່ມີໝາກ ເຮົາກໍພໍແລ້ວແບບນີ້. ເຮົາກໍຄືໄດ້ມາເຕັມຢ່າງໜຶ່ງທຸກຄົນ ເຕັມກະຕ່າໜຶ່ງຢູ່ຝັ່ງທາງນີ້. ເຮົາກໍຄືເປບໄວ້ໄວ້ບັດນີ້ ເອົາໄປໄວ້ໃນຖຽງສະໜາມນີ້ທຸກຄົນ. ນີ້ຄືຈະເປັນຖຽງສະໜາມເດີ້ ບໍ່ແມ່ນຖຽງນາອັນນີ້ນະ. ອັນນີ້ບໍ່ແມ່ນຖຽງນາ ແລ້ວກໍບໍ່ແມ່ນເຮືອນ ນີ້ຄືມັນຖຽງສະໜາມ. ຖຽງສະໜາມກໍຄືຖຽງທີ່ເຮົາເຮັດຢູ່ໃນປ່າ ຢູ່ໃນສວນ ບ່ອນທີ່ເຮົາມາລ້ຽງໂຕງົວໂຕຄວາຍ. ຮອດຍາມເຮົາລ້ຽງໂຕງົວໂຕຄວາຍມາ ເອົາມາປ່ອຍຢູ່ຫ້ວຍພີ້ ເຮົາກໍສາມາດມາເຝົ້າໂຕງົວໂຕຄວາຍ ມາພັກອາໄສຢູ່ນີ້ໄດ້ ສາມາດມານອນຢູ່ນີ້ໄດ້ນະທຸກຄົນ. ມັນກໍຄ້າຍໆກັບຖຽງນາ ຫຼືວ່າເປັນເຮືອນອີກຫຼັງໜຶ່ງເລີຍແບບນີ້ນະ. ຫຼັງຈາກນີ້ຈອຍເອົາຝັ່ງນີ້ໄວ້ໝົດແລ້ວ ຈອຍກໍຊິໄປເອົານຳຂອງພີ່ນ້ອງຢູ່ຝັ່ງພຸ້ນທີ່ເຂົາມາຂຸດໃຫ້ແບບນີ້ທຸກຄົນ. ບ່ອນທາງໂຕໝູຊິມາກິນຢູ່ທາງນີ້ ກໍຄືຕອນແລກຈອຍຄິດວ່າມັນບໍ່ເປັນໝາກນ້ອຍ ຈອຍບໍ່ຢາກມາຂຸດ. ພໍເຂົາມາຂຸດແລ້ວເບິ່ງທຸກຄົນ ມັນກໍໝາກໃຫຍ່ຢູ່ຄືກັນເດີ້ ມັນກໍໝາກໃຫຍ່ແລ້ວກໍງາມແຮງ. ຝັ່ງນີ້ມັນບໍ່ມີກ້ອນຫີນນະ ຂຸດກໍຄ່ອນຂ້າງສະບາຍ. ອີກຢ່າງມັນກໍເປັນຊັນໆໜ້ອຍໜຶ່ງແບບນີ້ນະ. ຈອຍກໍມາເກັບເອົາສາຍຢາງເດີທຸກຄົນ ເກັບເອົາສາຍຢາງ ເພາະວ່າຈອຍຊິໄດ້ເອົາໄປໄວ້ບ່ອນມື້ກີ້ທີ່ຈອຍໄວ້ໃນຖຽງສະໜາມຫັ້ນແຫຼະ. ເຮົາຕ້ອງເອົາໄປໄວ້ ເປໄປໄວ້ຢູ່ນັ້ນ ເພາະວ່າປະໄວ້ນີ້ໂຕໝູກໍຊິມາກິນໝົດ. ເຮົາຂຸດແລ້ວກໍຕ້ອງໄປໄວ້ຢູ່ພຸ້ນແບບນີ້ນະ. ສ່ວນພີ່ນ້ອງເຮົາລາວກໍຍັງຂຸດຕໍ່, ສ່ວນຈອຍເອງກໍມາຫາເອົາໝາກມັນມາເລື້ອຍໆທຸກຄົນ. ແລ້ວຈອຍກໍຖ່າຍໄປກໍໄດ້ຖ່າຍເອົາແບບສະເພາະຫຍໍ້ໆ ເພາະວ່າຖ່າຍເອົາຍາວຕັ້ງແຕ່ເລີ່ມຕົ້ນຈົນສຸດ ມັນຈະຖ່າຍບໍ່ໄດ້ ຄວາມຈຳໂທລະສັບຈອຍມັນນ້ອຍ ຄວາມຈຳໂທລະສັບເຕັມແບບນັ້ນນະທຸກຄົນ. ຈອຍກໍຕັດເອົາມາຕອນແລ້ວແລ້ວແບບນີ້ໃຫ້ເບິ່ງ. ອັນນີ້ເຮົາກໍຄືລອບສຸດທ້າຍແລ້ວທຸກຄົນ ເຮົາກໍໄດ້ສອງສາມຢ່າງເລີຍ ກໍຄືວ່າໄດ້ຫຼາຍຢູ່. ຄັນວ່າໂຕໝູບໍ່ກິນນີ້ແຮ່ງຊິໄດ້ຫຼາຍ, ໂຕໝູກິນນີ້ໂຄດໝົດຫຼາຍເລີຍ. ແຕ່ວ່າກະບໍ່ເປັນຫຍັງ, ໂຕໝູກິນກະປ່ອຍມັນກິນໄປ ເພາະວ່າສ່ວນທີ່ເຫຼືອເຮົາກະກິນຕໍ່. ຢ່າງດຽວກໍຄືພໍແລ້ວທຸກຄົນ ສຳລັບການຂຸດໝາກມັນແກ້ວ ຄລິບຕົວນີ້ກໍໄດ້ຈົບສ່ຳນີ້. ແຕ່ວ່າຍັງບໍ່ຈົບ ເພາະວ່າກ່ອນຊິກັບເຮົາກໍພາກັນມາຫາເກັບຕະຫອຍກ່ອນທຸກຄົນ. ເກັບຕະຫອຍຢູ່ໃນໜອງເດີ ເອົາຕະຫອຍໄປກິນແລງນຳ. ຕະຫອຍທີ່ເຮົາລ້ຽງຢູ່ໃນໜອງຄືແບບຫຼາຍແຮງທຸກຄົນ. ຕະຫອຍ ໂອ້ຍ ເບິ່ງ ຄືແບບໂຄດຫຼາຍນະ ຢູ່ຕາມໃບກ້ວຍ ຢູ່ຕາມໄມ້ອີ່ຫຍັງຢູ່ໃນໜອງນະ. ຍົກຂຶ້ນມາແຕ່ລະໃບນີ້ຄືແບບ ໂອ້ຍ ຕະຫອຍກໍແມ່ນຫຼາຍແທ້ ເອົາວ່າ ຈັກບໍ່ຮູ້ຈັກຈະເອົາໄປເຮັດຫຍັງກິນ ແຕ່ວ່າກໍຊິເອົາໄປຈັກໜ້ອຍໜຶ່ງ ເພື່ອວ່າເຮົາຢາກແນວໃດເຮົາກໍຊິເຮັດກິນແນວນັ້ນແບບນີ້. ຕະຫອຍນີ້ກໍຄືເຮົາລ້ຽງແບບບໍ່ໄດ້ໃຫ້ອາຫານເລີຍທຸກຄົນ ເຮົາມີໜອງຢູ່ແລ້ວ ແລ້ວຫຼັງຈາກເຮົາກໍເອົາຕະຫອຍມາຖິ້ມໃສ່ໃນໜອງ ແລ້ວມັນກໍເກີດແມ່ແຜ່ລູກອອກຢູ່ນີ້ ເຮົາຢາກກິນເຮົາກໍສາມາດເອົາໄປກິນໄດ້ແບບນີ້ນະ. ຄືແບບວ່າຫຼາຍແຮງເລີຍນະຕະຫອຍນະ. ແລ້ວຄລິບຕົວນີ້ ຈອຍກໍຊິໄດ້ມາຂໍຈົບສຳລັບການເກັບຕະຫອຍຢູ່ບ່ອນນີ້ແລ້ວເດີທຸກຄົນ ເພາະວ່າຜູ້ໃດຢາກເຫັນຄລິບຕົວໃດກໍສາມາດຄອມເມັນມາໄດ້ ຖ້າຈອຍວ່າງຈອຍກໍຊິຖ່າຍໃຫ້ເບິ່ງ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າແລ້ວກໍບາຍບາຍ.